ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ຂໍນອບນ້ອມແດ່ອົງສົມເດັດພະສຳມາສຳພຸດທະເຈົ້າ ຜູ້ຕັດສະຮູ້ຊອບໄດ້ໂດຍພະອົງເອງ, ຜູ້ເປັນບະລົມມະຄູຂອງເທວະດາ ແລະ ມະນຸດທັງຫຼາຍ. ຂໍນອບນ້ອມແດ່ພະທຳອັນເປັນທຳທີ່ພະຜູ້ມີພະພາກເຈົ້າພະອົງນັ້ນບູຊາແລ້ວ, ເປັນທຳທີ່ນຳສັດຜູ້ເຖິງພ້ອມດ້ວຍວິຊາ ແລະ ຈະລະນະອອກຈາກທຸກ. ຂໍນອບນ້ອມແດ່ໝູ່ພະອະລິຍະສົງຜູ້ດຳລົງຢູ່ໃນມັກ ແລະ ຜົນ, ຜູ້ເປັນນາບຸນອັນຍອດຢ້ຽມຂອງຊາວໂລກ. ຂໍໂອກາດຄູບາອາຈານກ່າວທຳມະ, ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ໄດ້ສະຫຼະເວລາມາຮ່ວມກັນຖວາຍເຂົ້າປາອາຫານຫວານຄາວ ຕ້ອນຮັບຄະນະພະເຈົ້າພະສົງທີ່ເດີນຈາລິກມາໃນຄັ້ງນີ້. ລຳດັບຕໍ່ໄປຮ່ວມກັນຟັງທຳດ້ວຍຄວາມເຄົາລົບ. ທະທະມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸກກະມັງ ສັນໂຕນັງ ສະທາ ປະຊັນຕິ ສັນຍະຕາ ບຣະມະຈາຣະໂຍ ເຕ ຕັສສະ ທຳມັງ ເທເສັນຕິ ສັບພະທຸກຂາປະໂນທະນັງ. ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສະໂວ. ຄາຖານີ້ພະສຳມາສຳພຸດທະເຈົ້າຕັດໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ. ແລະ ໃນສ່ວນເບື້ອງຕົ້ນກໍຂໍອະນຸໂມທະນາບຸນນຳຍາດໂຍມທີ່ມາຈາກທິດທັງຫຼາຍ ມາຖວາຍເຂົ້າປາອາຫານຫວານຄາວຕ້ອນຮັບຄະນະພະເຈົ້າພະສົງ, ບໍ່ວ່າຈະມາຈາກວຽງຈັນ, ມາຈາກສະຖານທີ່ຕ່າງໆ, ໂດຍສະເພາະແລ້ວກໍໄທບ້ານນ້ຳຈິງ, ບ້ານສີສົມໄຊ, ນ້ຳຈິງໂພນບົກເນາະ ທີ່ໄດ້ໃຫ້ການຕ້ອນຮັບຂັບສູ່ດ້ວຍເຂົ້າປາອາຫານຫວານຄາວເປັນຕົ້ນ. ກະເວລາມີຢູ່ໜ້ອຍໜຶ່ງ ໃນຊ່ວງເວລາທີ່ຄູບາອາຈານກຳລັງພິຈາລະນາອາຫານ, ກະຈະເວົ້າທຳມະໃຫ້ກັບຍາດໂຍມໄດ້ຮ່ວມກັນສະດັບຮັບຟັງຈັກເລັກນ້ອຍ. ປາລົບເລື່ອງຂອງອານິສົງຂອງທານ. ພະຜູ້ມີພະພາກເຈົ້າຕັດຄາຖານີ້ເອົາໄວ້ວ່າ ທະທະມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸກກະມັງ ສັນໂຕນັງ ສະທາ ປະຊັນຕິ ສັນຍະຕາ ບຣະມະຈາຣະໂຍ ເຕ ຕັດສະ ທຳມັງ ເທເສັນຕິ ສັບພະທຸກຂາປະໂນທະນັງ. ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສະໂວ. ແປວ່າ ຜູ້ໃຫ້ທານຍ່ອມເປັນທີ່ຮັກຂອງມະຫາຊົນ. ທະທະມາໂນ ປິໂຍ ໂຫຕິ ຜູ້ໃຫ້ຢູ່ກໍຍ່ອມເປັນທີ່ຮັກ. ສະຕັງ ທຳມັງ ອະນຸກກະມັງ ຊື່ວ່າດຳເນີນໄປຕາມທຳຂອງສັດບຸລຸດຜູ້ເປັນນັກປາດທັງຫຼາຍ. ສັນໂຕນັງ ສະທາ ປະຊັນຕິ ສັນຍະຕາ ບຣະມະຈາຣະໂຍ ທ່ານຜູ້ມີສິນ, ຜູ້ສຳລວມ, ຜູ້ປະພຶດພົມມະຈັນ, ຜູ້ສະຫງົບ, ຍ່ອມເສບຄົບບຸກຄົນຜູ້ໃຫ້ທານນັ້ນ. ເຕ ຕັດສະ ທຳມັງ ເທເສັນຕິ ສັບພະທຸກຂາປະໂນທະນັງ. ທ່ານຜູ້ເປັນສັດບຸລຸດ, ຜູ້ສະຫງົບ, ຜູ້ປະພຶດພົມມະຈັນ, ຜູ້ສຳລວມທັງຫຼາຍ, ເມື່ອເສບຄົບເຂົາແລ້ວ, ເມື່ອຄົບເມື່ອເສບເຂົາແລ້ວ ກໍຍ່ອມສະແດງທຳອັນເປັນເຄື່ອງບຳບັດທຸກໃຫ້ກັບເຂົາ. ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສະໂວ. ບຸກຄົນນັ້ນ ຜູ້ທີ່ສັດບຸລຸດຄົບເສບເຂົາແລ້ວ, ໄດ້ຟັງທຳນັ້ນແລ້ວ, ຍ່ອມເປັນຜູ້ສິ້ນອາສະວະປະລິນິບພານໄດ້. ອັນນີ້ເປັນອານິສົງຂອງການໃຫ້ທານ. ຫຼາຍໆຄົນອາດຈະເຄີຍຟັງມາວ່າ ອາຈານໃຫ້ທານກໍບັນລຸທຳແມ່ນບໍ່? ຂ້ານ້ອຍເຄີຍໄດ້ຍິນໄດ້ຟັງມາ ແມ່ນບໍ່? ໃຫ້ທານແບບໃດ, ຄວນໃສ່ໃຈແບບໃດ ແລ້ວຈະໄດ້ນິບພານ? ອາດຕະມາກໍມັກຕອບຍາດໂຍມຢູ່ສະເໝີວ່າ ບໍ່ເປັນໄປບໍ່ໄດ້ດອກ ໃຫ້ທານແລ້ວບັນລຸນິບພານນີ້ນະ. ແຕ່ວ່າໃຫ້ທານແລ້ວກ່ອມເກົາກິເລດໃນໃຈ, ເຮັດໃຫ້ຈິດໃຈສະຫງົບ. ເມື່ອຈິດໃຈສະຫງົບແລ້ວ, ປັນຍາມັນກໍຮູ້ແຈ້ງຕາມຄວາມເປັນຈິງ. ໄອ້ການທີ່ປັນຍາຈະຮູ້ແຈ້ງຕາມຄວາມເປັນຈິງ ກໍຄືການຈະເລີນວິປັດສະນານັ້ນເອງ. ສະນັ້ນ ບຸກຄົນຈະບັນລຸມັກຜົນນິບພານຕ້ອງຈະເລີນວິປັດສະນາ, ແຕ່ທານກໍເປັນສ່ວນເບື້ອງຕົ້ນ. ເອົາແລະ ບາງບຸກຄົນນີ້ນະ ອາດຈະໃສ່ໃຈໄດ້ບໍ່ດີພໍ, ຄືບໍ່ໄດ້ໃຫ້ທານເພື່ອຊຳລະກິເລດດອກ, ແຕ່ຂ້ອຍຄິດວ່າການໃຫ້ທານນີ້ເປັນຄຸນງາມຄວາມດີ, ເປັນສິ່ງທີ່ສັດບຸລຸດທັງຫຼາຍເຮັດແລ້ວ, ກະເຮັດຕາມສັດບຸລຸດທັງຫຼາຍ. ເປັນທີ່ຮັກຂອງມະຫາຊົນບໍ່ ຜູ້ໃຫ້ທານ? ມັກຄົນຂີ້ຖີ່ບໍ່ ພໍ່ມອງ? ບໍ່ມັກ. ຄັນເມຍຂີ້ຖີ່ນີ້ມັກບໍ່? ກໍບໍ່ມັກຄືກັນເນາະ. ຢ່າວ່າແຕ່ຄົນອື່ນເລີຍ, ຄົນໃກ້ໂຕນະ, ພໍ່ແມ່ຂີ້ຖີ່ຕໍ່ລູກ, ລູກກໍບໍ່ມັກ, ລູກຂີ້ຖີ່ຕໍ່ພໍ່ແມ່ກໍບໍ່ມັກ, ແມ່ນບໍ່? ສາມີພັນລະຍາຂີ້ຖີ່ຕໍ່ກັນກໍບໍ່ມັກ. ແຕ່ຜູ້ໃດເປັນຜູ້ຍິນດີໃນການໃຫ້, ກໍເປັນທີ່ຮັກຂອງມະຫາຊົນ. ຜູ້ໃດກໍຮັກຄົນທີ່ມັກໃຫ້ນີ້ເນາະ. ໂອ້ຍ ໄປຫາພໍ່ອອກໂດຍາມໃດ ລາວກໍມີນ້ຳເຢັນໆມາໃຫ້ກິນໂລດ, ແມ່ນບໍ່? ຜູ້ໃດກໍຢາກໄປຫາ. ລາວມາເທື່ອໜ້າມາຫາຂ້ອຍ, ຂ້ອຍກໍຕ້ອງຮັກແພງລາວ, ຂ້ອຍກໍຕ້ອງເອົານ້ຳເຢັນໆມາໃຫ້ລາວກິນຄືກັນ, ແຕ່ງເຂົ້າແຕ່ງນ້ຳສູ່ລາວກິນ. ມັນກໍເປັນທີ່ຮັກຂອງມະຫາຊົນ, ແມ່ນບໍ່? ແລະ ຊື່ວ່າດຳເນີນໄປຕາມສັດບຸລຸດພ້ອມ. ພະພຸດທະເຈົ້ານີ້ນະ ຈະເລີນຫຍັງໃຫ້ສົມບູນ ຈັ່ງຄ່ອຍບັນລຸເປັນພະພຸດທະເຈົ້າໄດ້ ຊາດສຸດທ້າຍຫັ້ນນະ? ທານະບາລະມີຕ້ອງສົມບູນ ແມ່ນບໍ່? ຊັບສົມບັດ ແມ້ກະທັ່ງຄວາມເປັນທ້າວມະຫາກະສັດກະສະຫຼະໄດ້, ຊ້າງແກ້ວມົງຄົນຂອງເມືອງກະສະຫຼະໄດ້, ລູກກະສະຫຼະໄດ້, ເມຍກະສະຫຼະໄດ້, ຈັ່ງຄ່ອຍບັນລຸເປັນພະພຸດທະເຈົ້າໄດ້ໃນທີ່ສຸດ. ຊື່ວ່າເຮົາກຳລັງດຳເນີນຕາມໃຜ? ດຳເນີນຕາມສັດບຸລຸດທັງຫຼາຍ. ເອົາແລະ, ຂ້ອຍອາດຈະໃຫ້ທານໄດ້ບໍ່ດີພໍ, ບໍ່ໄດ້ໃຫ້ເພື່ອສະຫຼະກິເລດດອກ, ແຕ່ວ່າຂ້ອຍໃຫ້ເພາະບັນດິດນັກປາດທັງຫຼາຍເຮັດມາ ແລະ ມັນສົ່ງຜົນເປັນສຸກແນ່ນອນ, ຂ້ອຍກໍເລີຍໃຫ້, ຂ້ອຍກໍດຳເນີນຕາມ, ແມ່ນບໍ່? ພະໂພທິສັດທັງຫຼາຍເຮັດມາແບບນີ້, ພະອະລິຍະເຈົ້າກໍເຮັດແບບນີ້, ເພິ່ນເຮັດແບບນີ້. ສະນັ້ນ ພະພຸດທະເຈົ້າກໍເລີຍບອກວ່າ ສັນໂຕນັງ ສະທາ ພະສັນຕິ ສັນຍະຕາ ພຣຳມະຈາລະໂຍ, ດຳເນີນໄປຕາມສັດບຸລຸດແລ້ວບໍ່ພໍເດ້, ສັດບຸລຸດຄົບເສບຄົນແບບນີ້ພ້ອມເດ້. ພະພຸດທະເຈົ້າກໍມັກຄົນຍິນດີໃນການໃຫ້ທານ, ພະອະລິຍະສົງກໍມັກຄົນຍິນດີໃນການໃຫ້ທານ, ມະນຸດເທວະດາກໍຍ່ອມມັກຄົນຜູ້ໃຫ້ທານ, ສັດບຸລຸດທັງຫຼາຍກໍຍ່ອມເຂົ້າໄປຄົບເຂົາ. ພະພຸດທະເຈົ້າກໍເຂົ້າໄປຫາຄົນແບບນີ້ ແມ່ນບໍ່? ພະອະລະຫັນທັງຫຼາຍກໍເຂົ້າໄປຫາ. ເຄີຍໄດ້ຍິນເລື່ອງຂອງຈິດຕະຄະຫະບໍດີບໍ່? ຈິດຕະຄະຫະບໍດີນີ້ນະ ບໍ່ຄັນເຫັນພະພຸດທະເຈົ້າເລີຍ, ຟັງທຳຈາກພະອົງໜຶ່ງໃນບັນດາພິກຂຸປັນຈະວັກຄີ, ໄປເທດໃຫ້ຟັງບັນລຸໂສດາບັນ, ມອບຖວາຍທີ່ດິນໃຫ້ສ້າງເປັນວັດ ເພື່ອໃຫ້ຄົນທັງຫຼາຍໄດ້ມາປະພຶດປະຕິບັດທຳ, ໄດ້ມາຟັງທຳ. ຊື່ສຽງລາວກໍຟຸ້ງຂະຈອນໄປບຳລຸງພະສົງພ້ອມ. ພະສາລີບຸດ ພະໂມກຄັນລານະໄດ້ຍິນຊື່ສຽງຂອງລາວ ວ່າຈິດຕະຄະຫະບໍດີນີ້ ເປັນຜູ້ທີ່ເປັນທານະບໍດີ, ຍິນດີໃນການໃຫ້ທານ, ໃນການແບ່ງປັນ, ເປັນຜູ້ອຸປະຖາກພະສົງ, ມີສັດທາ. ຫ່າງໄກກັນເປັນພັນກິໂລເນາະ, ຍ່າງໄປຫາ, ຍ່າງໄປໄດ້, ບໍ່ແມ່ນວ່າຂີ່ລົດໄປຄືພວກເຮົາເດ້, ເປັນພັນກິໂລຍ່າງໄປຫາ. ແມ່ອອກນົກມາຈັກກິໂລມື້ນີ້? 100 ກວ່າກິໂລເນາະ, ຂີ່ລົດມາ. ແຕ່ວ່າພະສາລີບຸດ ພະໂມກຄັນລານະນະ ຢາກໄປຫາຈິດຕະຄະຫະບໍດີນີ້ເປັນຫຼາຍຮ້ອຍໂຍດ, ຍ່າງໄປ, ຍ່າງໄປໄດ້. ພໍໄປຮອດປຶບ ຈິດຕະຄະຫະບໍດີເຂົ້າໄປຕ້ອນຮັບ, ໄດ້ຍິນຂ່າວວ່າພະສາລີບຸດ ພະໂມກຄັນລານະມາ, ຂໍນິມົນພະຄຸນເຈົ້າເທດໃຫ້ຂ້ານ້ອຍຟັງແດ່. ອາດຕະມາມັກເວົ້າເລື້ອຍໆວ່າ ຄົນທີ່ເຂົ້າໃຈທຳມະກັບຄົນບໍ່ເຂົ້າໃຈທຳມະນີ້ນະ ເຂົ້າໄປຫາພະເຂົ້າໄປຕ່າງກັນ. ຄົນບໍ່ເຂົ້າໃຈທຳມະ ມີຝ້າຍຜູກແຂນບໍ່? ມີຂອງດີບໍ່ຂ້ານ້ອຍ? ຝັນດີບໍ່ຂ້ານ້ອຍມື້ຄືນນີ້ນະ? ເຄາະຫົວໃຫ້ຂ້ານ້ອຍແດ່. ອັນນີ້ເອີ້ນວ່າຄົນທີ່ຍັງບໍ່ເຂົ້າໃຈທຳມະເຂົ້າໄປຫາພະ ແມ່ນບໍ່? ແຕ່ຄົນທີ່ເຂົ້າໃຈທຳມະເດ້ ອາຈານ ທຳຂໍ້ນີ້ມີອັດວ່າຈັ່ງໃດ? ມີເນື້ອຄວາມວ່າຈັ່ງໃດ? ພວກຂ້ານ້ອຍຕ້ອງການປະໂຫຍດສຸກໃນປັດຈຸບັນໃນສຳປະລາຍະພົບ, ພວກຂ້ານ້ອຍຕ້ອງປະພຶດແບບໃດ? ເຮັດແນວໃດພວກຂ້ານ້ອຍຈະມີສຸກໃນປັດຈຸບັນ ແລະ ສຳປະລາຍະພົບກໍເປັນສຸຄະຕິນຳ? ສະແດງທຳໃຫ້ຂ້ານ້ອຍຟັງແດ່ ແບບນີ້. ນີ້ຄືກັນນີ້ ຈິດຕະຄະຫະບໍດີເຂົ້າໄປຫາພະສາລີບຸດ ພະໂມກຄັນລານະ, ນິມົນພະຄຸນເຈົ້າເທດໃຫ້ຂ້ານ້ອຍຟັງແດ່. ເດີນທາງມາເປັນຫຼາຍຮ້ອຍໂຍດເນາະ, ເມື່ອຍກໍເມື່ອຍເດ້ເນຍ. ພວກອາດຕະມາເດີນທາງມາເມື່ອຍ, ກໍຊິເທດໃຫ້ຟັງຢູ່ ແຕ່ເທດໜ້ອຍດຽວເດີ. ໂດຍ ໜ້ອຍດຽວກໍຟັງຂ້ານ້ອຍ, ຂໍໃຫ້ໄດ້ຟັງ. ພະສາລີບຸດກໍເທດໄປໜ້ອຍດຽວໜຶ່ງເດ້, ຈົບບົດເທດສະໜາລົງບັນລຸອະນາຄາມີ. ຍັງບໍ່ເຫັນພະພຸດທະເຈົ້າເລີຍ. ຟັງທຳສອງຄັ້ງ, ຄັ້ງທີໜຶ່ງໄດ້ບັນລຸໂສດາບັນແລ້ວ. ມາຄັ້ງທີສອງ ອັນນີ້ບໍ່ແມ່ນເທື່ອທີສອງເດ້ ໝາຍເຖິງວ່າລາວກໍຟັງມາຕະຫຼອດນັ້ນແຫຼະ ແຕ່ວ່າພະສາລີບຸດສະແດງທຳເຂົ້າກັບອັດທະຍາໄສລາວ ລາວນຳໄປພິຈາລະນາຈະເລີນວິປັດສະນາຕໍ່ໄດ້ບັນລຸອະນາຄາມີ. ນີ້ ສັດບຸລຸດທັງຫຼາຍຄົບຫາ ແລະບໍ່ຄົບຫາລ້າແມ່ນບໍ່? ເຕຕັດສະທຳມັງເທເສນຕິ ສັບພະທຸກຂາປະນູທະນັງ. ບັນດິດນັກປາດສັດບຸລຸດຜູ້ປະພຶດພົມມະຈັນເຫຼົ່ານັ້ນ ຍ່ອມສະແດງທຳອັນເປັນເຄື່ອງບຳບັດທຸກໃຫ້ເຂົາ. ບາງຄົນນີ້ທຸກໆ ຟັງທຳປຶບ ໂອ້ຍ ໂລ່ງໃຈ ສະບາຍໃຈ ແມ່ນບໍ່? ຊິຂ້າຕົວຕາຍແລ້ວບາງຄົນນະ ຟັງທຳປຶບ ເຊົາ ປະພຶດຕົນເປັນຄົນດີ ເປັນຄົນທີ່ເຂົ້າໃຈສາສະໜາອີກຕ່າງຫາກ. ບາງຄົນເປັນໂຈນຄືອົງຄຸລິມານເນາະ ຂ້າຄົນເອົາແທ້ເອົາວ່າເປັນຮ້ອຍເປັນພັນ ຟັງທຳປຶບໜ້ອຍດຽວໜຶ່ງໃດ໋ ຂ້ອຍຢຸດແລ້ວ ເຈົ້າຍັງບໍ່ຢຸດຊື່ໆນະ ຢຸດຈຶ່ກເລີຍລາວກໍໄດ້. ອ້າວ ແມ່ນຫຍັງ? ຂ້ອຍຢຸດຢູ່ກັບວ່າຂ້ອຍບໍ່ຢຸດ. ເພິ່ນຍ່າງຢູ່ ເພິ່ນບອກວ່າເພິ່ນຢຸດ. ແມ່ນຫຍັງເນາະຊື່ວ່າຢຸດ? ແມ່ນຫຍັງຊື່ວ່າບໍ່ຢຸດ? ຜູ້ຍັງຂ້າຄົນອື່ນຢູ່ ມີຈິດໃຈໂຫດຮ້າຍປ່າເຖື່ອນແບບນີ້ ເຖິງຈະຢຸດກໍບໍ່ຊື່ວ່າຢຸດ. ແຕ່ຜູ້ທີ່ບໍ່ມີຄວາມຄິດຈະຂ້າຄົນອື່ນແລ້ວນີ້ນະ ບໍ່ມີມື ບໍ່ໄດ້ຖືສາດຕາອາວຸດອີ່ຫຍັງແລ້ວ ເຖິງຍ່າງຢູ່ກໍຊື່ວ່າຢຸດ. ຟັງສ່ຳນີ້ແຫຼະ ຈັບດາບໄປຖິ້ມເລີຍ. ທຸກບໍ່ຂ້າຄົນນີ້ນະ ມັນຈົນຊິເປັນບ້າເລີຍເດ້ ເສຍສະຕິແລ້ວແມ່ນບໍ່? ທຸກຫຼາຍ ແລະຜົນມັນກໍຄືທຸກອີກ. ໄດ້ຟັງທຳປຶບ ໂອ້ຍ ໂລ່ງໃຈ. ບໍ່ເຄີຍໄດ້ຄວາມສຸກແບບນີ້ມາກ່ອນເລີຍ ຕະຫຼອດເວລາຫຼາຍປີທີ່ຂ້າຄົນມານີ້ນະ. ບັດນີ້ຂ້ອຍຟັງຊ້ຳສັ້ນໆ ຂ້ອຍມີຄວາມສຸກຫຼາຍ. ຂໍບວດໄດ້ຂະໜ້ອຍ ອອກບວດ ປະຕິບັດທຳບັນລຸອະລະຫັນ. ບໍ່ແມ່ນຟັງທຳແລ້ວບັນລຸອະລະຫັນເລີຍເດ້. ອາດຕະມາເຄີຍໄດ້ຍິນຄູບາອາຈານໄປເທດເລື່ອງເພິ່ນນີ້ວ່າ ຟັງທຳແລ້ວບັນລຸອະລະຫັນເລີຍ. ຄວາມຈິງແລ້ວບໍ່ແມ່ນເດ້. ຟັງທຳແລ້ວອອກບວດກ່ອນ ດົນເຕີບເດ້ ຈັ່ງຄ່ອຍບັນລຸອະລະຫັນ. ນີ້ ເພິ່ນກໍເລີຍບອກວ່າ ຍັງໂສທຳມັງອິທັນຍາຍະ ປະລິນິບພາຕະນາສະໂວ. ເຂົາເມື່ອຟັງທຳນັ້ນແລ້ວ ຍ່ອມເປັນຜູ້ບໍ່ມີອາສະວະປະລິນິບພານ. ອັນນີ້ໝາຍເຖິງຄົນມີອຸປະນິໄສ ໄດ້ຟັງແລ້ວກໍບັນລຸມັກຜົນນິບພານໄປເລີຍ ແມ່ນບໍ່? ແຕ່ສຳລັບຄົນທີ່ຍັງບໍ່ມີອຸປະນິໄສໃນການບັນລຸເດລະ ຟັງທຳມັນກໍໄດ້ກຸສົນກ່ອນແຫຼະເນາະ, ໄດ້ກຸສົນກ່ອນແລ້ວ ໃຈກໍເປັນກຸສົນ ແລະເປັນປັດໄຈເກື້ອກູນຕໍ່ການຟັງຄັ້ງໃໝ່ ແລະບັນລຸມັກຜົນນິບພານໄດ້ພ້ອມ. ອັນນີ້ປະໂຫຍດຂອງການໃຫ້ທານ. ສະນັ້ນມື້ນີ້ພວກເຮົາມາໃຫ້ທານ ຫຼາຍໆຄົນຫຼາຍໆທ່ານ ກໍມາແຕ່ໄກມື້ນີ້ ມາແຕ່ວຽງຈັນເນາະ ພວກໂດ ພາແມ່ມາພ້ອມມື້ນີ້. ຫຼາຍໆຄົນມາແຕ່ໄກ ມາເພື່ອຈະຖວາຍທານແກ່ຄະນະພະເຈົ້າພະສົງ. ຜູ້ສະແດງວ່າບໍ່ມີສັດທາມາບໍ່ໄດ້. ອາດຕະມາຈະເວົ້າເລື້ອຍໆ ຄົນໃຫ້ທານບໍ່ແມ່ນຄົນລວຍ, ຄົນໃຫ້ທານບໍ່ແມ່ນຄົນມີເງິນ, ຄົນໃຫ້ທານຄືຄົນມີສັດທາ. ລວຍຫຼາຍກວ່າເຮົານີ້ຫຼາຍບໍ່ໃນເມືອງເນີ້ຍ ບ້ານໃນເມືອງເນີ້ຍ? ເຮົານີ້ຍັງບໍ່ເອີ້ນວ່າລວຍຄັນທຽບກັບເຂົາເນາະ ແມ່ນບໍ່? ແຕ່ວ່າບາງຄົນເຮັດບໍ່ໄດ້ອະ ພະມາໜ້າເຮືອນເຂົາຍັງໃຫ້ທານບໍ່ໄດ້ ຈຳເປັນຍັງຕ້ອງເວົ້າເຖິງອອກມາຕັ້ງເປັນ 100 200 ກິໂລແມ່ນບໍ່? ສະແດງວ່າເຂົາບໍ່ໄດ້ມີສັດທາ. ເຂົາມີເງິນແຕ່ເຂົາບໍ່ມີສັດທາ. ອາດຕະມາກໍເລີຍເວົ້າເລື້ອຍໆວ່າ ຄົນໃຫ້ທານບໍ່ແມ່ນຄົນມີເງິນແລ້ວໃຫ້ທານເດີ ຄົນມີສັດທາເດີໃຫ້ທານນະ. ຄັນມີສັດທາແລ້ວບໍ່ມີເງິນກໍຫານະ. ບາງຄົນຢືມເຂົາມາໃຫ້ທານ. ບໍ່ແມ່ນຄົນຂ້າງໆພວກໂດກໍແມ່ນບໍ່ຈັກ ຂ້າງຊ້າຍຂ້າງຂວາ. ບັດຍາມມັນຢາກໃຫ້ທານມາ ຈຳເປັນຕ້ອງຢືມບາງເທື່ອເນາະ. ມີແຫວນວົງໜຶ່ງປົດຂາຍ. ໂອ້ ອາດຕະມາຕື່ນຕັນໃຈນຳເຂົາເຈົ້າເດ້. ນິມົນຄູບາອາຈານໄປເຮືອນຂ້ານ້ອຍແດ່ ວ່າຊັ້ນ. ໄປກໍໄປ. ປົດແຫວນໄປຂາຍ ໄປຈຳມາເພື່ອມາໃຫ້ທານ. ປ້າ ຈະເຮັດໄດ້ຈັ່ງໃດ? ບໍ່ມີເງິນວ່າຊັ້ນ. ແຕ່ວ່າເຂົາໄດ້ມີຄວາມເຫຼື້ອມໃສຢ່າງແຮງກ້າໃນຄູບາອາຈານ. ນິມົນໄປເຮືອນຂ້ານ້ອຍແດ່. ມີແຫວນວົງດຽວນະ ບໍ່ຮູ້ວ່າຈັກສະຫຼຶງຫຼືບາດກໍບໍ່ຈັກເດີ. ຖອດໄປຈຳມາ ມາໃຫ້ທານ. ປ້າ ເຮົາຟັງຊື່ໆ ເຮົາຍັງຊຶ້ງໃຈນຳເນາະ. ບາງຄົນ ໂອ້ຍ ຈົນບໍ່ມີບ່ອນເກັບແລ້ວເງິນຫັ້ນນະ. ແຕ່ວ່າເຮັດຍາກ. ໝູ່ດຶງໄປໃຫ້ທານນີ້ປານດຶງຂາເຕົ່າ. ດຶງແລ້ວດຶງອີກກ່ອນຈະໄປໄດ້ ແມ່ນບໍ່? ແຕ່ຫຼາຍໆຄົນບໍ່ເປັນແບບນັ້ນ. ຄວາມຄິດມັນເກີດຂຶ້ນເອງຂອງມັນ. ມາເດີ ຟຣີເດີ ໄປໃຫ້ທານ. ຄາແລ້ວ ຄາແລ້ວ. ມັນມີແຕ່ແນວຄາ. ບາດຄົນທີ່ເຂົາມີສັດທານີ້ເນາະ ອັນນີ້ອາຈານເວົ້າຕາມອັນຈົວຕັ້ມເວົ້າເດີ້. ຄັນແມ່ນໃຈປະສົງສ້າງ ກາງດົງກະວ່າທົ່ງ, ບາດວ່າໃຈຂີ້ຄ້ານ ກາງທົ່ງກະວ່າດົງ. ຄັນໃຈປະສົງສ້າງນີ້ ມັນຊິລຶກລັບຊັບຊ້ອນປານໃດກໍໄປຮອດນະ ແມ່ນບໍ່? ເມືອງລັບແລເພິ່ນກໍຍັງໄປຮອດເນາະ. ບາດວ່າໃຈຂີ້ຄ້ານນີ້ລະ ເພິ່ນຢູ່ໃສ? ຢູ່ຫັ້ນໜຶ່ງນະ. ໂອ້ຍ ໄກແທ້ ມັນໄປອອກໜ້ອຍ. ໄມ່ເຮັດຍາກເດ້. ກະຊັ້ນໃຈປະສົງສ້າງກໍຄືສັດທາມັນມີ ກາງດົງກະວ່າທົ່ງ. ຄັນໃຈຂີ້ຄ້ານຄືສັດທາມັນບໍ່ເກີດຂຶ້ນ ກາງທົ່ງກະວ່າດົງ. ຍາກແຮງ ໄກໂພດ ເຮັດບໍ່ໄດ້. ສະນັ້ນ ຖ້າຫາກວ່າພວກເຮົາບໍ່ມີສັດທາແລ້ວເຮັດຍາກເດ້. ພະພຸດທະເຈົ້າສະໄໝໜຶ່ງປະທັບຢູ່ທີ່ກູຕາຄານສາລາປ່າມະຫາວັນເມືອງເວສາລີ ມີເສນາບໍດີຄົນໜຶ່ງ. ເສນາບໍດີກໍຄືຈອມພົນຫັ້ນແຫຼະ ນາຍພົນໃຫຍ່ ເປັນເສນາບໍດີ ຄືເປັນອຳມາດໃຫຍ່ຜູ້ດູແລເລື່ອງຂອງກອງທັບໃຫ້ກັບເຈົ້າລິດສະວີ. ເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ກາບທູນຖາມວ່າ ຂ້າແຕ່ພະອົງຜູ້ຈະເລີນ, ພະອົງສາມາດບັນຍັດຜົນຂອງການໃຫ້ທານທີ່ເຫັນໄດ້ໃນປັດຈຸບັນໄດ້ບໍ່? ຂ້ານ້ອຍລະໄດ້ຍິນແຕ່ວ່າ ໃຫ້ທານຕາຍແລ້ວໄປສະຫວັນ, ໃຫ້ທານຕາຍແລ້ວໄປສະຫວັນ. ຍັງບໍ່ທັນຕາຍມັນຍັງບໍ່ເຫັນນະ ດຽວນີ້ນະ. ຢາກເຫັນວ່າອານິສົງຂອງການໃຫ້ທານໃນປັດຈຸບັນນີ້ ທີ່ເຮົາເຫັນໄດ້ນີ້ເລີຍນີ້ ເວົ້າໃຫ້ຂ້ານ້ອຍຟັງແດ່ນະ ໄດ້ຢູ່ບໍ່? ພະພຸດທະເຈົ້າບອກວ່າໄດ້. ເອົາ ຂ້ອຍຊິຖາມເຈົ້າເດີ້ ສີຫະເດີ້ ເຈົ້າຈະເຂົ້າໃຈວ່າຈັ່ງໃດ? ຄົນສອງຄົນ, ຄົນໜຶ່ງເປັນຄົນບໍ່ມີສັດທາ, ຕະໜີ່ຖີ່ໜຽວ, ມັກເວົ້າສຽດສີຄົນອື່ນ. ອີກຄົນໜຶ່ງມີສັດທາ, ຍິນດີໃນການໃຫ້ທານ, ຍິນດີໃນການແບ່ງປັນ. ລະຫວ່າງຄົນສອງຄົນນີ້ນະ ພະອະລະຫັນທັງຫຼາຍຈະອະນຸເຄາະໃຜກ່ອນ ເຈົ້າວ່ານະ? ພະພຸດທະເຈົ້າຖາມນະ. ອັນໜຶ່ງລະບໍ່ມີສັດທາເລີຍ, ຂີ້ຖີ່ກະສຸດຢູ່ຫັ້ນ, ມັກເວົ້າສຽດສີຄົນອື່ນອີກຕ່າງຫາກ, ຕົວເອງບໍ່ເຮັດ, ມັກເວົ້າໃຫ້ຜູ້ອື່ນ. ຂີ້ຖີ່ໜຽວແໜ້ນກໍຄືຂີ້ຖີ່ມັກໄດ້ພ້ອມນະ. ແຕ່ອີກຄົນໜຶ່ງກັບມີສັດທາດີ, ຍິນດີໃນການໃຫ້ທານ, ຍິນດີໃນການແບ່ງປັນ. ສອງຄົນນີ້ພະອະລະຫັນທັງຫຼາຍຈະອະນຸເຄາະໃຜກ່ອນ? ລາວກໍຕອບວ່າ ຂ້າແຕ່ພະອົງຜູ້ຈະເລີນ, ພະອະລະຫັນທັງຫຼາຍນີ້ນະ ເວລາຈະອະນຸເຄາະ ບໍ່ອະນຸເຄາະຄົນຂີ້ຖີ່, ຄົນບໍ່ມີສັດທາ, ຄົນມັກເວົ້າສໍ່ສຽດກ່ອນດອກຂ້ານ້ອຍ. ຕ້ອງອະນຸເຄາະຄົນມີສັດທາກ່ອນ, ຍິນດີໃນການໃຫ້ທານ, ໃນການແບ່ງປັນກ່ອນ. ພະອະລະຫັນທັງຫຼາຍເປັນແບບນີ້. ແມ່ນແລ້ວ ພະພຸດທະເຈົ້າກໍວ່າເນາະ. ແລະ ລະຫວ່າງຄົນສອງຄົນນີ້ນະ ເວລາພະອະລະຫັນຈະເຂົ້າໄປຫາ ຈະເຂົ້າໄປຫາໃຜກ່ອນ? ເພິ່ນກໍບອກວ່າ ຕ້ອງເຂົ້າໄປຫາຄົນມີສັດທາ, ຍິນດີໃນການໃຫ້ທານ, ໃນການແບ່ງປັນກ່ອນ. ບໍ່ເຂົ້າໄປຫາຄົນບໍ່ມີສັດທາ, ຄົນຂີ້ຖີ່ກ່ອນດອກ. ເວລາຈະຮັບຂອງ, ເວລາຈະຕ້ອນຮັບເດ, ຕ້ອນຮັບໃຜກ່ອນ? ກໍຕ້ອງຕ້ອນຮັບຄົນມີສັດທາກ່ອນຄືກັນ. ຕ້ອງຕ້ອນຮັບຄົນມີສັດທາ, ຍິນດີໃນການໃຫ້ທານ, ໃນການແບ່ງປັນ. ເວລາຈະສະແດງທຳເດ, ຈະສະແດງທຳໃຫ້ໃຜຟັງກ່ອນ? ລາວກໍບອກວ່າ ກໍຕ້ອງສະແດງທຳໃຫ້ຄົນທີ່ມີສັດທາ, ຍິນດີໃນການໃຫ້ທານ, ໃນການແບ່ງປັນກ່ອນຂ້ານ້ອຍ. ບໍ່ສະແດງໃຫ້ກັບຄົນທີ່ບໍ່ມີສັດທາ, ຕະໜີ່ຖີ່ໜຽວ, ມັກເວົ້າສຽດສີກ່ອນດອກ. ເຫັນບໍ່? ພະອະລະຫັນທັງຫຼາຍອະນຸເຄາະກ່ອນ, ເຂົ້າໄປຫາກ່ອນ, ຕ້ອນຮັບກ່ອນ ແລະ ສະແດງທຳໃຫ້ຟັງກ່ອນ. ເພິ່ນເລືອກເດ້, ພະອະລະຫັນກໍໄດ້ເດ້. ໄກຢູ່ຟາກຟ້າພຸ້ນ, ຄັນເຈົ້າມີສັດທາ, ເຈົ້າບໍ່ຂີ້ຖີ່, ເພິ່ນກໍໄປຫາ. ຢູ່ຟາກຟ້າເດ້, ບໍ່ແມ່ນຢູ່ໃກ້ໆເດ້ນີ້ເດ້. ຄັນເຈົ້າບໍ່ມີສັດທາຂີ້ຖີ່, ຢູ່ຕິດກຳແພງວັດ, ເພິ່ນກໍບໍ່ສົນໃຈນຳເຈົ້າ. ມັນເປັນແບບນີ້. ເຮົານີ້ເດ້ ຢາກໃຫ້ພະອະລະຫັນທັງຫຼາຍມາຫາເຮົາ ຫຼືວ່າຢາກໃຫ້ເພິ່ນເມີນເສີຍໃສ່ເຮົາ? ເລືອກເອົາເດີ້. ແຕ່ວ່າຜົນມັນເປັນແບບນີ້. ພະພຸດທະເຈົ້າກໍເລີຍຖາມຕໍ່ໄປວ່າ ສີຫະເອີຍ, ລະຫວ່າງຄົນສອງຄົນນີ້ ແມ່ນຊື່ສຽງຂອງຜູ້ໃດທີ່ຟຸ້ງຂະຈອນໄປ? ສີຫະກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ລະຫວ່າງຄົນສອງຄົນນີ້ ຊື່ສຽງຂອງຄົນບໍ່ມີສັດທາ, ຕະໜີ່ຖີ່ໜຽວ, ມີວາຈາສໍ່ສຽດເນີ້ຍ ຈະຟຸ້ງຂະຈອນໄປໄດ້ຈັ່ງໃດຂ້ານ້ອຍ? ກໍຕ້ອງຊື່ສຽງຂອງຄົນມີສັດທາ, ຍິນດີໃນການໃຫ້ທານ, ໃນການແບ່ງປັນລະບໍຂ້ານ້ອຍ ຊິຟຸ້ງຂະຈອນໄປ. ເທວະດາກໍຊື່ນຊົມ, ພົມກໍສັນເສີນເພິ່ນເດ້. ບໍ່ແມ່ນແຕ່ຄົນທຳມະດາເດ້. ຄົນທຳມະດານີ້ກໍສັນເສີນຢູ່ແລ້ວ, ໄດ້ຍິນກິດຕິສັບຊື່ສຽງລາວ. ພົມ ເທວະດາສັນເສີນພ້ອມ ເຂົາຮັກພ້ອມເນາະ. ລາວກໍຕອບແບບນີ້. ພະພຸດທະເຈົ້າກໍເລີຍຖາມຕໍ່ວ່າ ສີຫະ ເຈົ້າເຂົ້າໃຈວ່າຈັ່ງໃດ? ລະຫວ່າງຄົນສອງຄົນນີ້ ເວລາເຂົ້າໄປສູ່ສະມາຄົມ ບໍ່ວ່າຈະເປັນສະມາຄົມກະສັດ, ສະມາຄົມພາມ, ສະມາຄົມຄະຫະບໍດີ ຫຼື ສະມາຄົມຂອງຄະນະກໍຕາມ, ແມ່ນຜູ້ໃດຈະບໍ່ເກີ້ເຂີນເຂົ້າໄປສູ່ສະມາຄົມນັ້ນ? ສີຫະເສນາບໍດີກໍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ຊື່ສຽງຂອງຄົນທີ່ ຂໍອະໄພ, ບຸກຄົນຜູ້ທີ່ມີສັດທາ ຍິນດີໃນການໃຫ້ທານ ໃນການແບ່ງປັນ, ເວລາເຂົ້າໄປສູ່ສະມາຄົມໃດໆ ບໍ່ວ່າຈະເປັນສະມາຄົມກະສັດ, ສະມາຄົມພາມ, ຄະຫະບໍດີ ຫຼື ສະມະນະກໍຕາມ, ຍ່ອມບໍ່ເກີ້ເຂີນເຂົ້າໄປ. ຄົນບໍ່ມີສັດທາ ຂີ້ຖີ່ ມັກເວົ້າສໍ່ສຽດ ຈະບໍ່ເປັນເຊັ່ນນັ້ນ. ຄັນຄົນຂີ້ຖີ່ເນ່ຍ ໄປສູ່ສະມາຄົມໃດກໍຢ້ານແຕ່ໝູ່ເວົ້າເລື່ອງທານ, ຢ້ານແຕ່ໝູ່ເວົ້າເລື່ອງແບ່ງປັນແມ່ນບໍ່? ກໍບໍ່ກ້າເຂົ້າໄປແຫຼະ, ຢ້ານໄດ້ໃຫ້ທານເດ້ແມ່ນບໍ່? ຢ້ານ, ບໍ່ອົງອາດ, ບໍ່ກ້າຫານ, ກົ້ມໜ້າຢູ່ແຫຼະ. ອາດຈະຄືແມ່ອອກໜິງຕອນນີ້ກໍບໍ່ຈັກ, ກໍອາດຈະກົ້ມໜ້າຢູ່, ໜັກທ້ອງຊື່ດອກໜ້ອຍໜຶ່ງເນາະ. ຄັນຄົນມີສັດທາດີ, ຍິນດີໃນການໃຫ້ທານ, ໃນການແບ່ງປັນ, ໄປໃສລາວກໍໄປໄດ້. ໄປສະມາຄົມກະສັດ, ພວກກະສັດຈະເວົ້າເລື່ອງອີ່ຫຍັງມາ, ລາວມີການໃຫ້ທານ, ການແບ່ງປັນຢູ່, ມີສັດທາດີ, ຂ້ອຍບໍ່ເກີ້ບໍ່ເຂີນຫຍັງ, ແມ່ນບໍ່? ໄປສູ່ສະມາຄົມຂອງພວກພາມ, ພວກເສດຖີ ກະເຊີຍ, ຂ້ອຍສະບາຍ, ຂ້ອຍບໍ່ເກີ້ບໍ່ເຂີນ, ບໍ່ຄັ້ນບໍ່ຂ້າມເຂົ້າໄປ. ໄປສູ່ສະມາຄົມສະມະນະ, ຂ້ອຍກໍບໍ່ເກີ້ເຂີນ, ບໍ່ຕ້ອງຢ້ານວ່າສະມະນະຈະເວົ້າເລື່ອງຂອງການຂໍນີ້ຂໍນັ້ນ, ເພາະຂ້ອຍຍິນດີໃນການໃຫ້ທານ, ໃນການແບ່ງປັນຢູ່ແລ້ວ. ພະພຸດທະເຈົ້າກໍເລີຍຖາມຕໍ່ວ່າ ສີຫະ, ເຈົ້າຈະເຂົ້າໃຈວ່າຈັ່ງໃດ ລະຫວ່າງຄົນສອງຄົນເນ່ຍ? ຜູ້ໜຶ່ງບໍ່ມີສັດທາ, ຕະໜີ່ຖີ່ໜຽວ, ມັກເວົ້າຈາສໍ່ສຽດ. ອີກຜູ້ໜຶ່ງມີສັດທາ, ຍິນດີໃນການໃຫ້ທານ, ໃນການແບ່ງປັນ. ຫຼັງຈາກແຕກກາຍທຳລາຍແລ້ວ, ຜູ້ໃດຈະເຂົ້າເຖິງສຸຄະຕິໂລກສະຫວັນ? ລາວກໍເລີຍບອກວ່າ ຂ້າແຕ່ພະອົງຜູ້ຈະເລີນ, ຄົນບໍ່ມີສັດທາ, ຕະໜີ່ຖີ່ໜຽວ, ມັກເວົ້າຈາສໍ່ສຽດ, ຕາຍໄປແລ້ວຈະໄປສະຫວັນໄດ້ຈັ່ງໃດກັນນະ? ກໍຕ້ອງໄປນະລົກນັ້ນແຫຼະ. ແຕ່ວ່າບຸກຄົນຜູ້ມີສັດທາ, ຍິນດີໃນການໃຫ້ທານ, ໃນການແບ່ງປັນ, ລະໂລກນີ້ໄປແລ້ວຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ຂ້າແຕ່ພະອົງຜູ້ຈະເລີນ, ຫົກຂໍ້ແລກ, ອານິສົງຂອງການໃຫ້ທານຫົກຂໍ້ແລກນີ້ນະ, ຂ້ານ້ອຍບໍ່ໄດ້ເຊື່ອຕໍ່ພະພຸດທະເຈົ້າເດ້, ບໍ່ແມ່ນຟັງພະພຸດທະເຈົ້າແລ້ວຂ້ານ້ອຍເຊື່ອເດ້. ແທ້ທີ່ຈິງແລ້ວນີ້ນະ, ຂ້ານ້ອຍປະສົບດ້ວຍຕົວເອງ, ປະສົບດ້ວຍຕົວເອງເລີຍ ເພິ່ນວ່າ. ພະອະລະຫັນທັງຫຼາຍເວລາຈະອະນຸເຄາະ ມາອະນຸເຄາະຂ້ານ້ອຍກ່ອນ. ພະອະລະຫັນທັງຫຼາຍເວລາຈະເຂົ້າໄປຫາ ເຂົ້າໄປຫາຂ້ານ້ອຍກ່ອນ, ເວລາຈະຕ້ອນຮັບ ຕ້ອນຮັບຂ້ານ້ອຍກ່ອນ, ເວລາຈະສະແດງທຳ ກໍສະແດງທຳໃຫ້ຂ້ານ້ອຍຟັງກ່ອນຂ້ານ້ອຍ. ອີກຢ່າງໜຶ່ງ ກິດຕິສັບຊື່ສຽງຂອງຂ້ານ້ອຍຍ່ອມຟຸ້ງຂະຈອນໄປວ່າ ສີຫະເສນາບໍດີນີ້ເປັນຜູ້ຍິນດີໃນການໃຫ້ທານ, ຍິນດີໃນການແບ່ງປັນ, ເປັນຜູ້ບຳລຸງພະສົງ. ຂ້າແຕ່ພະອົງຜູ້ຈະເລີນ, ຂ້າພະບາດນີ້ຈະເຂົ້າໄປສູ່ສະມາຄົມໃດໆ, ບໍ່ວ່າຈະເປັນສະມາຄົມກະສັດ, ສະມາຄົມພາມ, ສະມາຄົມຄະຫະບໍດີ ຫຼື ສະມາຄົມຂອງສະມະນະກໍຕາມ, ຂ້າພະບາດນີ້ເປັນຜູ້ອົງອາດກ້າຫານ, ບໍ່ເກີ້ບໍ່ເຂີນເຂົ້າໄປ. ແຕ່ວ່າຂໍ້ສຸດທ້າຍ, ຂ້ານ້ອຍເຊື່ອຕໍ່ພະພຸດທະເຈົ້າວ່າ ບຸກຄົນຜູ້ມີສັດທາຍິນດີໃນການໃຫ້ທານ, ໃນການແບ່ງປັນ, ຫຼັງຈາກລະໂລກນີ້ໄປແລ້ວ, ຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ລາວບອກວ່າ ບໍ່ແມ່ນຂ້ານ້ອຍຟັງແລ້ວຂ້ານ້ອຍເຊື່ອໄດ້ນີ້ໃດ, ແຕ່ພະອົງເວົ້າມາຖືກເບິດ. ຂ້ານ້ອຍໄດ້ພໍ້ແບບນັ້ນໝົດເລີຍໃນປັດຈຸບັນນີ້ນະ. ແຕ່ວ່າຂໍ້ສຸດທ້າຍນີ້ ຂ້ານ້ອຍເຊື່ອຕໍ່ພະພຸດທະເຈົ້າ, ເພາະພະອົງເປັນສັບພັນຍູ, ເວົ້າອັນໃດຕ້ອງເປັນອັນນັ້ນແນ່ນອນ. ພະພຸດທະເຈົ້າກໍເລີຍບອກວ່າ ຖືກແລ້ວ ສີຫະເອີຍ, ຖືກແລ້ວ. ບຸກຄົນຜູ້ໃຫ້ທານ, ຜູ້ມີສັດທາຍິນດີໃນການໃຫ້ທານ, ໃນການແບ່ງປັນ, ລະໂລກນີ້ໄປແລ້ວຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ຄັນຍັງບໍ່ບັນລຸເຖິງມັກຜົນນິບພານ, ກໍເຂົ້າເຖິງສຸຄະຕິໂລກສະຫວັນ. ນີ້ເປັນອານິສົງຂອງການໃຫ້ທານນະ. ອາດຕະມາກໍເລີຍຍົກຄາຖາຂຶ້ນມາກ່າວເມື່ອກີ້ນີ້ແຫຼະ ທະທະມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸກກະມັງ ສັນໂຕນັງ ສະທາ ພະຊັນຕິ ສັນຍະຕາ ພຣຳມະຈາລະໂຍ. ຜູ້ໃຫ້ທານຍ່ອມເປັນທີ່ຮັກຂອງມະຫາຊົນ, ຊື່ວ່າດຳເນີນຕາມຂໍ້ປະຕິບັດຂອງສັດບຸລຸດທັງຫຼາຍ ແລະ ສັດບຸລຸດທັງຫຼາຍຜູ້ສະຫງົບ, ຜູ້ສຳລວມ, ຜູ້ປະພຶດພົມມະຈັນ ຍ່ອມເຂົ້າໄປຄົບໄປເສບບຸກຄົນຜູ້ໃຫ້ທານນັ້ນ. ທານເຫຼົ່ານັ້ນຍ່ອມສະແດງທຳອັນເປັນເຄື່ອງບຳບັດທຸກໃຫ້ກັບຊົນທັງຫຼາຍເຫຼົ່ານັ້ນໄດ້ຟັງ. ຊົນທັງຫຼາຍເຫຼົ່ານັ້ນເມື່ອໄດ້ຟັງພະສັດທຳນັ້ນແລ້ວ ຍ່ອມເປັນຜູ້ປາສະຈາກອາສະວະປະລິນິບພານໄດ້. ນີ້ເປັນອານິສົງຂອງການໃຫ້ທານເນາະ. ເອົາລະເນາະ ມື້ນີ້ກະມີເວລາໜ້ອຍໆ ກະຄົງຈະພໍສົມຄວນແລ້ວ. ຄູບາອາຈານກະເມື່ອຍຂາສັ່ນແລ້ວບາງອົງ ຍ່າງມານຳທາງກະ ອີກຈັກກິໂລອາຈານຊວນ ອີກຈັກກິໂລອາຈານຊວນ ຄືຖາມແຕ່ທາງເນາະ. ທາງໜ້າກະຫິວຄືກັນ ແຕ່ກະບໍ່ຖາມ ຍ່າງໄປມັນຊິຮອດດອກ. ສະແດງວ່າເພິ່ນຫິວເຮັງກ່ອນໝູ່ເນາະ. ຫຼາຍໆອົງກະຄົງຈະເມື່ອຍເພຍ. ມື້ນີ້ຍ່າງ 15 ກິໂລຕອນເຊົ້ານີ້ ມັນກະເລີຍໄກຈັກໜ້ອຍໜຶ່ງ ທຳມະດາ 10 ກິໂລພໍດີເນາະ. ກະຄົງຈະພໍສົມຄວນແລ້ວ. ອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ ທີ່ເດີນທາງມາຈາກນະຄອນຫຼວງວຽງຈັນ ເດີນທາງມາຈາກສະຖານທີ່ຕ່າງໆ ແລະກະຊາວບ້ານສີຊົມຊື່ນແມ່ນບໍ່? ສີຊົມໄຊ ໂອ້ ຂໍອະໄພ ໃນບ້ານສີຊົມໄຊ ເໝິດສູ່ຜູ້ສູ່ຄົນ. ຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທ່ານທັງຫຼາຍ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ ຈົ່ງສຳເລັດໂດຍທົ່ວກັນເທີ້ນ.